ແບບວ່າກັບຕັນວ່າເຮົາເອົາຂອງເຂົາກ່ອນ ແລ້ວຕີໃສ່ເຂົາ ແລ້ວເຫຼືອນັ້ນເປັນຂອງເຮົາແມ່ນບໍ່? ໂອ້ ຈັກອັນນີ້ຫັ້ນ ເຂົານັບໃຫ້ຂ້າງໃນບໍ່ນີ້? 100 ກະ 100 ເຂົາເອົາຈັກກຳ? 100 10 ກຳ ທີ່ເຫຼືອນັ້ນເປັນຂອງເຮົາ. ໂອ້ ພີ່ນ້ອງ 100 10 ກຳ ທີ່ເຫຼືອນັ້ນກໍເປັນຂອງເຮົາ ແບບວ່າ 100 ນະຕີໃຫ້ເຂົາ 10 ກຳ ບໍ່ເຮົາ ແລ້ວເຮົາກໍໄດ້ຫຼາຍຢູ່ວ່າ ທີ່ເຫຼືອຂອງເຈົ້າໄດ້ ທີ່ເຫຼືອເຮົາຫັ້ນນະ ແມ່ນແບບເຮົາຊິຖາມນີ້ ທີ່ເຫຼືອເປັນຂອງເຮົາຍັງຫຼາຍປານໃດ ກະເບິ່ງຫາ. ຂ້ອຍເອົາ 100 ມື້ນະໄດ້ແຕ່ 3 ກຳ. ເອົ້າ ໄດ້ໜ້ອຍເລີຍຕິ? ມັນໜ້ອຍກຳ. ສະບາຍດີ ສະບາຍດີພີ່ນ້ອງ ນີ້ມາເບິ່ງພໍ່ເຖົ້າວ່າເພິ່ນເຮັດອາຊີບອີ່ຫຍັງເນາະ ນີ້ຕີກັບຕານເນາະ ລູກເຂີຍນັ່ງປ້ອນເຂົ້າລູກ. ໂອ້ຍ ພໍ່ໃຫຍ່ນີ້ຄືບໍ່ດຸໝັ່ນຂະຫຍັນແທ້ວະ ພໍ່ໃຫຍ່ ເຮັດຊຸມື້ແບບຊີ້ບໍ່? ຮະ ຢ່າເລີຍເຮັດຕິບເຂົ້ານະ ບໍ່ ຄືວ່າເຮັດຕິບເຂົ້າຊຸມື້ ບັດນີ້ໄປຕີກັບຕານ ປ້າ ເອັນໃຫຍ່ນີ້ເນາະ ເອັນໃຫຍ່ຄັກເລີຍວະ ເອົາໄປຖາມ ຢ່າລະວ່າເຮັດຕິບເຂົ້າຫັ້ນ ຊິຊື້ຈັກໜ່ວຍໜຶ່ງ ມີຢູ່ບໍ່? ບໍ່ໄດ້ລວງນະ ຄືບໍ່ໄປເອົາຢູ່ສວນເຮົາພຸ້ນ ບໍ່? ຕົກໄດ້ຫັ້ນ ບໍ່ໄປຊະ ນັ່ງຕົດເປາະໃນເຕັນກັບຕານ. ໂອ້ຍ ໄປເອົາໂລດ ຢູ່ສວນເຮົາ ປັນຊິອຶດໃໝ່ ໃຫ້ຟຣີໂລດນະ ສຳລັບເຈົ້າຫາ ບໍ່ຊື້ບໍ່ຂາຍດອກ. ຕົກໄດ້ຫັ້ນເດີ ຢາກໄດ້ຢູ່ບໍ່ ຊິໃຫ້ຫາ? ໂອ້ຍເນາະ ໃໝ່ແຕ່ຈະໄປເຕັນ. ໂອ້ຍ ເວົ້າພາສາລາວນັ້ນນະ ມື້ນີ້ເວົ້າພາສາລາວເທິງ ເພິ່ນເວົ້າພາສາລາວເທິງພີ່ນ້ອງ ເພິ່ນເສຍອາລົມບໍ່ດີປານໃດມື້ນີ້ ເພິ່ນເວົ້າພາສາລາວເທິງແດ່. ມື້ນີ້ຄືເສຍອາລົມບໍ່ດີ ມື້ນີ້ກິນເຂົ້າກັບຫຍັງມື້ນີ້? ບໍ່ມີຫຍັງກິນບໍ່? ຮະ? ເວົ້າໃຫຍ່ ມີຈານ ໄມ່ຊ່ວຍຖອດຈານ. ອ້າວ ເຂົາບໍ່ໄດ້ໄປຫາເຫຍື່ອງບໍ່ກາງຄືນ ເຫຍື່ອງກົບເຫຍື່ອງຂຽດຫັ້ນນະ? ບໍ່ ຕີແຕ່ເຊົ້າເພິ່ນວ່ານີ້ຫະ? ເອົາໃຫຍ່ ຕີແຕ່ເຊົ້າເພິ່ນວ່ານີ້ຫະ? ຫາກແຕ່ນບັກໃດນີ້? ເອົາ ຄືໄດ້ຫຼາຍໄວແທ້ຈ້ະ? ຕີໄວນະ ພັງວໍນີ້ເນາະ. ໂອ້ ເປັນຈັ່ງໃດ ໂສດຈັກປີແລ້ວນະ ບໍ່ໄດ້ຄິດຢາກມີເມຍບໍ່? ມີແລ້ວເດ້ຜູ້ສາວ ດຽວນີ້ລະ ຊິຕິດຕໍ່ໃຫ້ ເອົາບໍ່ເມຍຫະ? ດຸບໍ່? ບໍ່ເອົານະບໍ່? ແມ່ຮ້າງໄດ້ລູກສອງນະ. ແຕ່ງ ໃຜແຕ່ງ ຂ້ອຍນະບໍ່? ເອີ. ໃຫ້ຂ້ອຍແຕ່ງໃຫ້. ເອີ. ຄັນແຕ່ງແລ້ວເອົາບໍ່? ແຕ່ງໂລດ. ຄ່າດອງກໍບໍ່ແພງ ບໍ່ໄປສູ້ເຂົາໄດ໋ ສູ້ເຂົາໄດ໋ ສູ້ບໍ່ສູ້? ສູ້ໄດ໋ ສູ້ໄດ໋ ຊິເອົາເມືອເຮືອນບໍ່? ຕາມໃນໃຈ ຄັນເອົານີ້ຊິເມືອເຮືອນຫຼືສູ້? ແຕ່ງໃຫ້ ແຕ່ງໃຫ້ສູ້ໂລດ ໄປໂລດ. ໂອ້ ແຕ່ງເມືອເຮືອນມັນຈະແພງໄດ໋ເຮີ້ຍ ເມືອເຮືອນໄດ໋ ເຫັນບໍ່? ແຕ່ງເມືອເຮືອນນີ້ຈະແພງນະ ເອັນນີ້ແກ່ຄັກເລີຍເນາະ ເສັ້ນດຳເນາະ. ບໍ່ແມ່ນບໍ່ບາດມືບໍ່ນີ້ ເຮົາດຶງນີ້? ໂອ້ຍ ບໍ່ບາດບໍ່? ບາງທີກໍບາດເດ້ເນາະ. ອັນຫຍັງຄືຫຼາຍແທ້ ເຈົ້າຈະຖິ້ມແທ້ນະ ຄືເອັນມັນຫຼາຍແທ້ ຈະຖິ້ມຫຼາຍອັນນີ້ນະ. ອໍ ອາຊີບເຮັດຕິບເຂົ້າ ແລ້ວມາຕີກັບຕານ ມັດກຳເທົ່າໃດເຂົາຂາຍນະແມ່ໃຫຍ່? ທີ່ເປັນກຳ ມັນກຳເທົ່າໃດ? 20,000. ກຳ 20,000 ໂອ້ ໄດ້ 10 ກຳກໍ 100,000 ແລ້ວເດ້. ມື້ໜຶ່ງນີ້ກະໄດ້ຈັກກຳ ຄັນຕີໝົດມື້ຫັ້ນ ຖ້າວ່າເລັ່ງຄັກຫັ້ນນະ ບໍ່? ປະມານກະ ຫ້າກຳ ຫ້າກຳທີ່ວ່າເຮົາເຮັດແລ້ວຮຽບຮ້ອຍ ທົກຮຽບຮ້ອຍຫັ້ນບໍ່? ຄັນຕີຊື່ໆກໍໄດ້ຫຼາຍຢູ່ເນາະ ເພື່ອຊິລີດຊິຫຍັງ ລີດເອົາອີກແມ່ນບໍ່? ເອີ. ເພື່ອຊິລີດອອກ ເອົາສະເພາະເອັນເນາະ ອັນນີ້ຍັງບໍ່ແລ້ວ ເພິ່ນວ່າເພິ່ນທຸບໂຮມໆໄວ້ ດຽວເພິ່ນຈະລີດພີ່ນ້ອງ. ໂອ້ ມື້ລະຫ້າກຳ ມັນຈະໄດ້ເທົ່າໃດ ມື້ລະຫ້າກຳ ກໍໄດ້ແສນດຽວເນາະ. ມື້ລະແສນ ຄຸ້ມບໍ່ ມື້ລະແສນ ຄຸ້ມຢູ່ບໍ່? ຄ່າຫືດຄ່າຢາກໍໝົດແລ້ວເນາະ. ເບິ່ງ ເບິ່ງບັກອັນນີ້ໜ້ອຍ ຫຼານກໍເກັ່ງເນາະ. ບໍ່ປອຍບໍ່ໄດ້ເຂົ້າໂຮງຮຽນບໍ່ມຶງຫາ? ຢ່າເລີຍ. ໃສ່ໜ້ອຍ ໜ້ອຍໆ ຫັ້ນ ອີຫຍັງກໍ ນ້ອງເຈົ້າຫາ? ໄປ ເວົ້າເກັ່ງໆ ເຂົ້າໂຮງຮຽນບໍ່? ມັນຄົນກະໂປ. ໂອ້ ມັນເວົ້າເກັ່ງເທົ່າໃດ ອີຫຍັງກໍ ລືມຊື່ລະ ອີແບມມັນເນາະ. ອີແບມຫັ້ນເວົ້າເກັ່ງເດ້. ບໍ່ ປ້າໂຕ ຄຸນປ້ານີ້ເພິ່ນແຮ່ງເກັ່ງແລ້ວນີ້ ເພິ່ນສຳພາດບໍ່ໄດ້ດອກ ເພິ່ນອາລົມບໍ່ດີນີ້. ສົງໄສຜິດກັບຜົວແລ້ວເມື່ອຄືນນີ້ ແມ່ນຜົວບໍ່ມານອນນຳບໍ່? ໂອ້ຍ ຜົວຫັ້ນມັນນອນນຳຢູ່ຄູ່ ເອີ ນອນນຳຊຸມື້ ຢ້ານມາໄປນອນຂ້າງນອກ. ຜົວນອນນຳຊຸມື້ລະວ່າ ຢ້ານນອນຊື່ໆຫາ ບໍ່ ຢ້ານນອນກັນຊື່ໆຫັ້ນ. ບໍ່ນະ ເຂົາໄປນຳສະພາ ບໍ່ບອຍ ຈະຕີຊຸມື້ບໍ່ກັບຕານນີ້? ປ້າ ເຈົ້າກໍເກັ່ງເນາະ ມື້ໜຶ່ງໄດ້ຈັກກຳ ຄັນມັນແລ້ວນີ້? ໄດ້ຈັກກຳ ເຈົ້າຕີໝົດມື້ຫະ? ໄດ້ບໍ່ 20-30 ກຳ? ແລ້ວມັນບໍ່ພົງເຂົ້າຕາບໍ່ນີ້? ບໍ່ບອຍ ມັນບໍ່ພົງເຂົ້າຕາບໍ່? ບອຍກໍເກັ່ງ. ອັນນີ້ຂອງໃຜນີ້? ເບິ່ງ ຊິຕີລອງເບິ່ງພີ່ນ້ອງ. ໂອ້ ມັນກໍງ່າຍຢູ່ນີ້ເນາະ. ໂອ້ ແນວຕີໂຕເຂົາຕີແລ້ວງ່າຍເນາະ. ຕີແຮງກໍຂາດບໍ່ນີ້? ຂາດບໍ່? ຂາດເດ້ນີ້. ເອີ ນີ້ຂາດ ເຮົາຕີຂອງເລັກຕີແລ້ວເດ້ເນາະ. ຕີແຮງຂາດພີ່ນ້ອງ ຂາດຂອງເຂົາແລ້ວ. ໂອ້ ອາຊີບປະຈຳວັນຂອງໝູ່ບ້ານຍາງສູງເດີພີ່ນ້ອງເດີ. ອັນນີ້ບ້ານຫຼັງນີ້ຄືວ່າຫຼາຍທີ່ສຸດທີ່ວ່າເຮັດກັບຕານເນາະ. ເຮືອນຫຼັງນີ້ຖືວ່າເຂົາບໍ່ໄດ້ໄປ ບໍ່ໄດ້ເຮັດນາແຊງບໍ່? ບໍ່. ເຮັດນາປີໄດ້ ໄດ້ນາປີຫະ? ຕັ້ງໂຮງງານຜະລິດກັບຕານ ບໍ່? ນາປີໄດ້ລາຍໄດ້ໄປຕີເຂົາບໍ່ ພໍ່ເຖົ້າວ່າ? ຮະ? ບໍ່ໄດ້ຫັ້ນໄດ້ຈັກສອບ ຄັນບໍ່ໄດ້ຫະ? 20 ປາຍສອບ. ອ້າວ ຄືໄດ້ໜ້ອຍແທ້ 20 ປາຍສອບນີ້ບໍ່ຄຸ້ມເດ້ເນາະ ຄົນຫຼາຍເນາະ. ໂຢ ຈະຕີແຮງນັ້ນນະ ບອຍ ຈະເຂົ້າຕາລຸງຫະ. ເອີ ດຽວບໍ່ເຫັນຮຸ່ງແລ້ວ ອາຊີບປະຈຳວັນພີ່ນ້ອງ. ແມ່ເປັດນີ້ກໍເຮັດບໍ່ໄດ້ຢູ່ເນາະ ແຕ່ລະມື້. ບໍ່ເປັດ ບໍ່ ພໍ່ເປັດໄປໃສຊຸມື້? ໄປທາງປ່າ ໄປທາງໃຫ້ແມງໄມ້. ທາງປ່າຫຍັງ ຍາມນີ້ເຂົາທາງຫຍັງ ທາງສວນບໍ່? ທາງນາແຊງ. ໂອ້ ເຮັດນາແຊງ. ລາວບໍ່ໄດ້ເຮັດນາແຊງນຳຂອງແມວບໍ່ປີນີ້ຫະ? ຄືບໍ່ເຮັດປີນີ້? ເປັນໃດ ເພິ່ນປັ່ນເຂົ້າໄດ້ຫຼາຍຈັກສອບປີນີ້ຫະ? 11 ສອບ. ຄືໄດ້ໜ້ອຍເດ້ປີນີ້ເນາະ. ຂາຍໝົດບໍ່ ຫຼືວ່າຂາຍໄປນຳແລ້ວບໍ່? ຂາຍໄປສອບດຽວ ມັນບໍ່ໄດ້ຂາຍ. ເປັນໃດ ບໍ່ໄດ້ໄປເບິ່ງລຳເລື່ອງຢູ່ບໍ່ດຽວນີ້ຫະ? ຄັນມັນມີກໍໄປແລ້ວອະ. ອ້າວ ມື້ນັ້ນກໍຄືມີຢູ່ ມື້ນັ້ນວ່າຢູ່ໃສເນາະ ເຂົາວ່າລຳເລື່ອງວ່າບ້ານໃດກວ່າ? ຢູ່ທີ່ນອກ ໃຜຊິໄປ ເຂົາຢ້ານລົດ. ໂອ້ ຂີ່ລົດໄປຊິຢ້ານລົດ. ຢ້ານຫັ້ນແຫຼະ ຫົນທາງລົດຫຼາຍ ລົດຫຼາຍ. ລົດຫຼາຍ ເຈົ້າຢ້ານຫຍັງ ເຈົ້ານັ່ງຢູ່ໃນລົດພຸ້ນ. ໄປນະ ຂວາງທາງຍາກ. ປາໂທ້ ອາຊີບປະຈຳວັນພີ່ນ້ອງເອີຍ ນີ້ ບອຍ ອອກໂຮງຮຽນ ເຈົ້າບໍ່ໄດ້ເຂົ້າເລີຍບໍ່ໂຮງຮຽນ ຫຼືເຂົ້າແລ້ວອອກນີ້ບອຍ? ເຂົ້າຢູ່ບໍ່ໂຮງຮຽນເຈົ້າຫະ? ເຂົ້າຢູ່ແຕ່ອອກແມ່ນບໍ່? ຢູ່ຫ້ອງຫຍັງ? ຫ້ອງຫຍັງເຈົ້າເຂົ້າຫະ? ປ.3 ແລ້ວອອກ. ເອີ ຫ້ອງ ປ.3 ອອກ ເປັນໃດຈຶ່ງອອກຫະ? ບໍ່ ຮະ? ເປັນຫຍັງກະ ເພິ່ນໃຫ້ອອກບໍ່? ບໍ່ມ່ວນ ບໍ່ມ່ວນເຂົ້າໂຮງຮຽນ. ບໍ່ມ່ວນແລ້ວ ມັນອ່ານບໍ່ໄດ້ ມັນກໍບໍ່ມ່ວນ. ອ່ານໄດ້ເຄີຍມັນຊິອອກ. ເປັນຫຍັງບໍ່ມ່ວນນະ ໝູ່ເພິ່ນແຊວໆ ເຂົ້າໂຮງຮຽນມ່ວນແລ້ວວ່າ ຜູ້ສາວກໍຫຼາຍ. ຕີກັບຕານບັດນີ້ມ່ວນຕິ? ບໍ່ມ່ວນຕິ ມັນໄດ້ເງິນເນາະ. ເຂົ້າໂຮງຮຽນນະດີແລ້ວ ພໍໄດ້ບັດຈະໜ້ອຍ ບັດຜູ້ສາວຂຽນຈົດໝາຍໄປຫາ ແຊັດໄປຫາ ບັດອ່ານບໍ່ເປັນອີກ ກໍເປັນຄົນເກີກອີກແລ້ວ. ເຈົ້າຫັ້ນວ່າເຂົ້າໂຮງຮຽນບໍ່ມ່ວນ ເພິ່ນວ່າພີ່ນ້ອງ. ໂອ້ໂຫ ອາຊີບປະຈຳວັນ ໝູ່ບ້ານນີ້ກໍຄືເຫັນນັ້ນແຫຼະພີ່ນ້ອງ ຕີກັບຕານແຕ່ລະຫຼັງຄາເຮືອນ ແຕ່ວ່າເຮືອນນີ້ທີ່ເຮັດຫຼາຍກວ່າໝູ່ທີ່ສຸດພີ່ນ້ອງ ເຮັດຫຼາຍທີ່ສຸດທີ່ວ່າ ເບິ່ງຜູ້ຂີ້ຕານພີ່ນ້ອງ ເອົາໄປຈູດນຳໄດ໋ນີ້. ຖ້າບໍ່ໄດ້ເອົາໄປຈູດນີ້ຫຼາຍກວ່ານີ້ເນາະ ແມ່ ເນາະແມ່ແປນ ພິລຶກເນາະ. ບໍ່ໄດ້ຕີນຳບໍ່ຢູ່ເຮືອນເຮົາພຸ້ນ? ບໍ່ມີໝູ່ແມ່ນບໍ່ຢູ່ພຸ້ນ? ເອີ ຈະຫາຕີບ່ອນມີໝູ່ຫຼາຍເນາະ. ຕີຜູ້ດຽວກໍບໍ່ມ່ວນແມ່ນບໍ່? ບໍ່ມີໝູ່ເວົ້າເນາະ. ເປັນໃດ ພໍ່ເປັດໄດ້ປູໄດ້ປາຢູ່ບໍ່? ລາວໄປເຍືອງບໍ່ກາງຄືນ? ບໍ່ໄດ້ໄປໃສ? ບໍ່ຊິໄປ ປໃສ ຜູ້ໜຶ່ງກໍຫຼິ້ນວາວ ຜູ້ໜຶ່ງກໍນອນ. ໂອ້ໂຫ ຜູ້ໜຶ່ງຫຼິ້ນວາວ ຜູ້ໜຶ່ງນອນ. ຄັກ ຄັກ ຄັກ. ໃສລະ ລົງໄປຕີເບິ່ງດູ ຜູ້ນັ້ນຫັ້ນນະ ເຈ້ໃຫຍ່ເພິ່ນຫາ. ເຈ້ໃຫຍ່ຍັງກິນເຂົ້າ. ກິນຫຍັງ ມີຫຍັງກິນຫະ? ໂອ້ຍ ຕຳໝາກພິກ ມັນຊິມີແຮງຕີກັບຕານຢູ່ບໍ່? ກິນຕຳໝາກພິກເນາະ. ຂ້ອຍກິນແຈ່ວພິກ ຍັງມີແຮງຕີກັບຕານ. ບໍ່ ຢ້ານຕຳໝາກພິກ ຢ້ານມີປູມີປານຳຫະ. ບໍ່ມີຕິ? ບ້ານນີ້ເກັ່ງເດີ ຕີກັບຕານເນາະ. ເຈົ້າຫາກ ແມ່ເປັດກໍໄດ້ຫຼາຍເຕີບເດ້ເນາະ. ຄັກ ຄັກ ຄັກ. ວັນ 20 ກຳ ມື້ຊືນນີ້ 26. ຕີຫະ ຕີເອງ ຫຼືວ່າຕີໃຫ້ເຂົານີ້ຫະ? ຕີໃຫ້ເຂົາແລ້ວໃຊ້ໜີ້ ເວົ້າ ອັນນີ້ກັບຕານ ເອົານຳເຂົາແລ້ວກໍໃຊ້ໜີ້ເຂົາ ແລ້ວກໍແລ້ວ ແລ້ວກໍເອົາເອງນະ. ຫຼາຍປານໃດໜີ້ເຂົາຫະ? 10 ກຳ 15. ແບບວ່າກັບຕານວ່າເຮົາເອົາຂອງເຂົາກ່ອນ ແລ້ວຕີໃສ່ເຂົາ ແລ້ວເຫຼືອນັ້ນເປັນຂອງເຮົາແມ່ນບໍ່? ໂອ້ ຈັກອັນນີ້ຫັ້ນ ເຂົານັບໃຫ້ຂ້າງໃນບໍ່ນີ້? 100 ໜຶ່ງກະ 100 ໜຶ່ງເຂົາເອົາຈັກກຳ? 100 ໜຶ່ງ 10 ກຳ ທີ່ເຫຼືອນັ້ນເປັນຂອງເຮົາ. ໂອ້ ພີ່ນ້ອງ 100 ໜຶ່ງ 10 ກຳ ທີ່ເຫຼືອນັ້ນກໍເປັນຂອງເຮົາ ແບບວ່າ 100 ໜຶ່ງນະຕີໃຫ້ເຂົາ 10 ກຳ ບໍ່ເຮົາ ແລ້ວເຮົາກໍໄດ້ຫຼາຍຢູ່ວ່າ ທີ່ເຫຼືອຂອງເຈົ້າໄດ້ ທີ່ເຫຼືອເຮົາຫັ້ນນະ ແມ່ເບັດ ເຮົາຊິຖາມນີ້ ທີ່ເຫຼືອເປັນຂອງເຮົາຍັງຫຼາຍປານໃດ ກະເບິ່ງຫາ. ຂ້ອຍເອົາ 100 ໜຶ່ງ ມື້ນະໄດ້ແຕ່ 3 ກຳ. ເອົ້າ ໄດ້ໜ້ອຍເລີຍຕິ? ມັນໜ້ອຍ ກາບມັນໜ້ອຍ. ໄດ້ 3 ກຳກໍຈະໄດ້ 60 ພັນໜຶ່ງ. ອໍ ບໍ່ຄຸ້ມ. ອັນນີ້ຈັກລະ ອັນນີ້ຂ້ອຍເອົາ 25 ເອົາພຸ້ນ 150 ເອົາ 25 150 ເອົາລົງ. ຫາກໍລົງມືຕີບໍ່ນີ້ ເລີຍລະຕີຫຼາຍມື້ແລ້ວນີ້? ຕີຫາກໍໄດ້ສາມມື້. ສາມມື້ແລ້ວ ອັນນີ້ມັນຈະໝົດເທົ່ານີ້ບໍ່ນີ້ຫະ ຫຼືຍັງອີກ? ໂອ້ຍ ເຈົ້າບໍ່ຄົນລັກໄປນຳບໍ່ແມ່ເປັດ? ໂອ້ຍ ໃຜຊິລັກ? ຢ້ານວ່າເຂົາລັກໄປ ກໍຊິເຈົ້າບໍ່ໄດ້ກຳໄລຫະ. ຮະ ເຈົ້າບໍ່ເມືອໝົກໄວ້ຢູ່ເຮືອນເຈົ້າເອງ ມື້ນັ້ນກໍຫຍິບມາ. ຄືວ່າໄດ້ໜ້ອຍແທ້ຈ້ະ? ເອົາ ກະມັນໜ້ອຍເວົ້າ. ວ່າ ຟັງເວົ້ານີ້ບໍ່ຄຸ້ມເດ້ນີ້ເນາະ ບໍ່ຄຸ້ມເດ້ແມ່ເປັດ ຂ້ອຍວ່າຈັກວ່າເຂົາລັກຂອງເຈົ້າເດີ. ໂອ້ໂຫ ອາຊີບປະຈຳວັນ ພໍແຕ່ໄດ້ກິນບໍ່? ເຮັດໄປເລື້ອຍໆເນາະ ພໍໄດ້ໃຫ້ ຊິເປັດເຂົ້າໂຮງຮຽນຫ້ອງໃດເລີຍ? ເຂົ້າຊັ້ນນະ. ເອົ້າ ຕອນນັ້ນຄືເຂົ້າຢູ່ ອອກ. ຕາຍແລ້ວ ອີເປັດ ຈັກປີແລ້ວອີເປັດນີ້ບໍ່? ເຕັມ ກໍໃຫຍ່ໄວນີ້ເປັດເນາະ 7 ປີບໍ່? ມັນຫາກະຖ່າຍແຂ້ວບໍ່? ໂອ້ 7 ປີເລີຍ. ຈະເອົາຜູ້ດຽວນຳບໍ່? ລູກຫາບໍ່ເອົານຳບໍ່? ມັນບໍ່ໄດ້ ຫຼືມັນຕັ້ງບໍ່ເອົາບໍ່? ມັນບໍ່ໄດ້. ມັນບໍ່ໄດ້. ເອົາ ເປັນຫຍັງມັນບໍ່ໄດ້ເນາະ? ມັນໜ້າຈະມີຈັກສອງຄົນເນາະແມ່ເປັດ. ເຮົາເຂົາມີເອື້ອຍມີນ້ອງເນາະ. ເປັດນີ້ຂ້ອຍກໍໄປຂໍເອົາຢູ່ທາດໂພນ. ອັນນີ້ໃດ ຄືນຶກວ່າໄດ້ເອງ ບໍ່ແມ່ນໄປຂໍບໍ່? ຄືບໍ່ໄປຂໍອີກເທື່ອໜຶ່ງຄົນໜຶ່ງ? ໄດ້ນະ. ຂີ້ຄ້ານຈະຄອດບໍ່? ຂີ້ຄ້ານຈະຄອດລູກ ເອົາລູກສາວດຽວ. ໂອ້ ແມ່ເປັດ ໜ້າຈະເອົາອີກ ພີ່ນ້ອງເຂົາມີອ້າຍມີນ້ອງເວົ້ານຳເນາະ. ຄົນໜຶ່ງວ່າຊຸມເຈົ້າໄດ້ກັນມາແຕ່ກຸງເທບພຸ້ນໃດ໋ ທາງເວົ້ານີ້ມາຂໍເອົາເນາະ ເຈົ້າກໍຊ່າງຂໍລູກຂໍຫຼານເນາະ. ໜ້າຈະໄປຂໍອີກຄົນໜຶ່ງແມ່ເປັດໄປ. ໄປນະ. ຮະ ເອົາອີກຄົນໜຶ່ງນະ ໃຫ້ເຂົາມີອ້າຍມີນ້ອງ ດີໄດ໋ ເຮົາວ່າໄດ໋. ເຮົາບໍ່ມີລູກເຫິງລູກໃຫຍ່ແລ້ວຂີ້ຄ້ານເດ້ເນາະ. ເພື່ອຈະໄດ້ອຸ້ມທ້ອງເອງບໍ່ໄດ້ງ່າຍເນາະແມ່ເປັດ ແມ່ນບໍ່? ຊີວິດປະຈຳວັນພີ່ນ້ອງເອີຍ ຊາວບ້ານຊົນເຜົ່າບຣູ ເຜົ່າລາວເທິງ ອາຊີບຕີກັບຕານ. ໂອ້ໂຫ ທຸກເຮືອນທຸກຫຼັງຄານີ້ເຂົາຕີນີ້ເນາະ ແມ່ນບໍ່? ເກືອບທຸກເຮືອນທຸກຫຼັງຄາພີ່ນ້ອງເອີຍ ອາຊີບເຂົາຕີກັບຕານ. ມັນບໍ່ເຈັບບໍ່ແຂນຂາແມ່ເປັດທີ່ເຮົາຕີນີ້? ເຮົາເຄີຍແລ້ວເນາະ. ຕະບິດນີ້ເຈັບບໍ່? ຕະບິດທີ່ເຮົາລົງມືເຮັດຕະບິດນະ ເຈັບແມ່ນບໍ່? ຕະບິດນະເຈັບເນາະ ແຕ່ວ່າມັນລຶ້ງເດ້ນີ້ເນາະ. ກ້າມແຂງເປັນມັດແລ້ວເນາະ. ເ ຂົາວ່າສົມມຸດວ່າຜິດກັນກັບພໍ່ເປັດນີ້ບໍ່ແພ້ເຈົ້າດອກເນາະ. ບໍ່ໄດ້ເຮັດອີ່ສັງ. ເອົາ ສົມມຸດວ່າຜິດກັນນີ້ ເຂົາວ່າເຈົ້າຫວີບາດດຽວແລ້ວເນາະ ກຳໃຫຍ່ເນາະ. ຢ້ານຫວີບາດດຽວແລ້ວນະ. ເອົ້າ ຄົນເຮັດອັນນີ້ມັນຕີກັບຕານມັນແຂງແຮງນະແມ່ເປັດ ແບບວ່າກຳໃຫຍ່ໄດ໋ ກຳມັນແຂງໄດ໋. ຢ້ານວ່າຫາກເກີດວ່າບໍ່ມີຫຍັງກິນ ຫາກເກີດບໍ່ມີຫຍັງກິນ ບັດຜິດກັນຈັບຫວີແລ້ວໂທ້ ຕາຍແລ້ວພໍ່ເປັດ. ໂອ້ຍ ເວົ້າຫຍອກເພິ່ນພີ່ນ້ອງ ຄົນແຂງແຮງ. ບອຍກໍເກັ່ງ ບອຍມັນບໍ່ຂາດບໍ່ບອຍ ຄືແບບເປື່ອຍໝຸ່ນໝົດແລ້ວ. ສຸດຍອດແມ່ເປັດພີ່ນ້ອງ ສູ້ຊີວິດພີ່ນ້ອງ. ນາກໍບໍ່ໄດ້ເຮັດເນາະແມ່ເປັດເນາະ ມີແຕ່ໄປປັ່ນເຂົ້ານຳເຂົາ ໄດ້ກະສອບ ໄດ້ເຂົ້າກະສອບມາກິນສະບາຍຄືກັນເນາະ. ແມ່ເປັດ ເຈົ້າບໍ່ໄດ້ໄປຮັບຈ້າງບໍ່ປີນີ້ແມ່ເປັດ ໄປຢູ່ຫວາ? ບໍ່ ຮັບຈ້າງດຳນາຕອນນັ້ນຫາ ບໍ່ໄດ້ໄປບໍ່? ໄປດຳນາເຂົາໜ້ອຍ ໄດ້ຈັກ ໄປດຳນາອີກລະ ໄດ້ເງິນແຄ່ໝູ່ແສນຫາ. ໄປມື້ດຽວ ແສນ ເອີ ໄປສອງມື້ກໍໄດ້ 200,000. ຢ່າເລີຍ ຢ່າເລີຍ ໄດ້ 200,000 ຢ່າເລີຍ. ເອີ ປີນີ້ບໍ່ມີຄົນຈ້າງເນາະ ສ່ວນຫຼາຍເຂົາຫວ່ານເນາະ. ເອົາລົດເນາະ. ໂດຍ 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 ເບິ່ງໄປຖາມແມ່ໂສໄປຂາຍຫຍັງວະ.